ຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວນະຄອນປາກເຊ ຈັດພິທີມອບຮັບໃບຢັ້ງຢືນສີ່ບຸກ ແລະ ໃບຢັ້ງຢືນສາມດີ ສີ່ຮູ້. ຄະນະຊາວໜຸ່ມປະຊາຊົນປະຕິວັດລາວນະຄອນປາກເຊ ໄດ້ຈັດພິທີມອບຮັບໃບຢັ້ງຢືນສີ່ບຸກໃຫ້ໜ່ວຍຊາວໜຸ່ມ ແລະ ໃບຢັ້ງຢືນສາມດີ ສີ່ຮູ້ ຂອງກອງເຍົາວະຊົນທັນວາ ປີ 2024. ພິທີໄດ້ຈັດຂຶ້ນໃນວັນທີ 10 ມິຖຸນາ ທີ່ສະໂມສອນຂອງຫ້ອງວ່າການນະຄອນ. ໃຫ້ກຽດເປັນປະທານຮ່ວມຂອງທ່ານ ຄອນສະຫວັນ ວັນນີວົງຄຳ ຮອງເລຂາ ປະທານກວດກາພັກນະຄອນປາກເຊ, ທ່ານ ຄຳແດງ ດີວິໄຊ ຮອງເລຂາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວແຂວງ, ມີທ່ານນາງ ຈິນດາວັນ ຂຸນມາລາ ເລຂາຄະນະຊາວໜຸ່ມປະຊາຊົນປະຕິວັດລາວນະຄອນປາກເຊ, ມີຄະນະຊາວໜຸ່ມນະຄອນ, ຄະນະຊາວໜຸ່ມຂະແໜງການອ້ອມຂ້າງ, ໜ່ວຍຊາວໜຸ່ມໂຮງຮຽນ ແລະ ໜ່ວຍຊາວໜຸ່ມບ້ານພາຍໃນນະຄອນປາກເຊເຂົ້າຮ່ວມ. ໃນພິທີ ທ່ານ ຄຳແສນ ທາດບັນລັງ ຮອງເລຂາຄະນະຊາວໜຸ່ມປະຊາຊົນປະຕິວັດລາວນະຄອນປາກເຊ ໄດ້ຜ່ານບົດສະຫຼຸບການຈັດຕັ້ງປະຕິບັດເນື້ອໃນຂໍ້ແຂ່ງຂັນສີ່ບຸກຂອງຄະນະຊາວໜຸ່ມປະຊາຊົນປະຕິວັດລາວນະຄອນປາກເຊ ປີ 2024 ເຊິ່ງມີຫຼາຍດ້ານທີ່ສາມາດຈັດຕັ້ງປະຕິບັດໄດ້ຢ່າງມີຜົນສຳເລັດ ເປັນຕົ້ນແມ່ນ ຜົນງານການເຄື່ອນໄຫວປະຕິບັດຂໍ້ແຂ່ງຂັນສີ່ບຸກ ກໍຄື ບຸກດ້ານແນວຄິດ, ບຸກດ້ານຝຶກຝົນຫຼໍ່ຫຼອມຮ່ຳຮຽນ, ບຸກດ້ານການຈັດຕັ້ງ, ບຸກດ້ານວິຊາຊີບສ້າງວຽກເຮັດງານທຳ. ໂດຍຄະນະຊາວໜຸ່ມໄດ້ເອົາໃຈໃສ່ເຄື່ອນໄຫວຊຸກຍູ້ການຈັດຕັ້ງຊາວໜຸ່ມຂັ້ນຕ່າງໆ ກໍຄືຂັ້ນຫ້ອງການ, ຂັ້ນໂຮງຮຽນ ແລະ ຂັ້ນບ້ານ, ຕິດພັນກັບການເກັບກຳສະຖິຕິສະມາຊິກຊາວໜຸ່ມ, ການຂະຫຍາຍສະມາຊິກຊາວໜຸ່ມ. ພ້ອມກັນນັ້ນກໍໄດ້ເຕົ້າໂຮມ ແລະ ແຍກໜ່ວຍຊາວໜຸ່ມໄປຕາມທິດການເພີ່ມຂຶ້ນ ຫຼື ໂຮມເຂົ້າຂອງໜ່ວຍພັກ, ຮາກຖານພັກ. ປັດຈຸບັນທົ່ວນະຄອນປາກເຊມີຈຳນວນຊາວໜຸ່ມໃນເກນອາຍຸ 15 ຫາ 35 ປີ ຈຳນວນ 3,416 ສະຫາຍ, ຍິງ 1,808 ສະຫາຍ. ຈຳນວນໄວໜຸ່ມມີ 486 ສະຫາຍ, ຍິງ 297 ສະຫາຍ. ໃນນັ້ນມີສະມາຊິກຊາວໜຸ່ມປະຊາຊົນປະຕິວັດລາວ 1,942 ສະຫາຍ, ຍິງ 1,307 ສະຫາຍ. ສະມາຊິກຊາວໜຸ່ມເປັນພະນັກງານ 728 ສະຫາຍ, ຍິງ 420 ສະຫາຍ. ສະມາຊິກຊາວໜຸ່ມເປັນນັກຮຽນ 688 ສະຫາຍ, ຍິງ 423 ສະຫາຍ. ສະມາຊິກຊາວໜຸ່ມບ້ານ 1,651 ສະຫາຍ, ຍິງ 917 ສະຫາຍ. ຂະຫຍາຍມະຫາຊົນກ້າວໜ້າເຂົ້າເປັນສະມາຊິກຊາວໜຸ່ມຈຳນວນ 388 ສະຫາຍ, ຍິງ 220 ສະຫາຍ. ໃນສົກປີ 2024 ທົ່ວນະຄອນປາກເຊມີໜ່ວຍຊາວໜຸ່ມ 87 ໜ່ວຍ, ປະກອບມີ ໜ່ວຍຊາວໜຸ່ມຫ້ອງການອ້ອມຂ້າງມີ 17 ໜ່ວຍ, ໜ່ວຍຊາວໜຸ່ມໂຮງຮຽນມີ 28 ໜ່ວຍ ແລະ ໜ່ວຍຊາວໜຸ່ມບ້ານມີ 42 ໜ່ວຍ. ຈາກນັ້ນໃນພິທີກໍໄດ້ຜ່ານຂໍ້ຕົກລົງຂອງຄະນະຊາວໜຸ່ມປະຊາຊົນປະຕິວັດລາວນະຄອນປາກເຊ ວ່າດ້ວຍການຮັບຮອງເອົາໜ່ວຍຊາວໜຸ່ມ 87 ໜ່ວຍທົ່ວນະຄອນປາກເຊ ເປັນໜ່ວຍຊາວໜຸ່ມສີ່ບຸກປະຈຳປີ 2024 ແລະ ຜ່ານຂໍ້ຕົກລົງຂອງຄະນະຊາວໜຸ່ມປະຊາຊົນປະຕິວັດລາວນະຄອນປາກເຊ ວ່າດ້ວຍການຮັບຮອງກອງເຍົາວະຊົນທັນວາ ສາມດີ ສີ່ຮູ້. ໃຫ້ກຽດມອບໃບຢັ້ງຢືນດັ່ງກ່າວຂອງທ່ານ ຄຳແດງ ດີວິໄຊ ຮອງເລຂາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວແຂວງ, ທ່ານນາງ ຈິນດາວັນ ຂຸນມາລາ ເລຂາຄະນະຊາວໜຸ່ມປະຊາຊົນປະຕິວັດລາວນະຄອນປາກເຊ. ໃນພິທີອັນມີຄວາມໝາຍສຳຄັນ ຍັງໄດ້ຮັບຟັງການເຜີຍແຜ່ເອກະສານມູນເຊື້ອວັນສ້າງຕັ້ງຄະນະຊາວໜຸ່ມປະຊາຊົນປະຕິວັດລາວຄົບຮອບ 70 ປີ, ທັງໄດ້ຮັບຟັງການມີຄຳເຫັນໂອ້ລົມຂອງທ່ານ ຄອນສະຫວັນ ວັນນີວົງຄຳ ຮອງເລຂາພັກນະຄອນ, ປະທານກວດກາພັກນະຄອນປາກເຊ ເພື່ອເປັນເຂັມຊີ້ທິດເຍືອງທາງໃຫ້ແກ່ຄະນະບໍລິຫານງານຊາວໜຸ່ມ ກໍຄືສະມາຊິກຊາວໜຸ່ມນະຄອນປາກເຊ.